ແຈ້ງການປິດເສັ້ນທາງຖະໜົນເຈົ້າອະນຸວົງແຄມຂອງ ແລະ ຖະໜົນເຈົ້າຟ້າງຸ່ມ ໄລຍະວັນທີ 6 ຫາວັນທີ 8 ຕຸລາ 2025 ເພື່ອຈັດງານບຸນຊ່ວງເຮືອ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການວັນທີ 25 ກັນຍາ 2025 ແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນຊາບທົ່ວເຖິງກັນວ່າ ໃນວັນທີ 6 ຫາວັນທີ 8 ຕຸລາ 2025 ເວລາ 6 ໂມງ ຫາ 24 ໂມງ ຈະໄດ້ປິດເສັ້ນທາງການສັນຈອນຢູ່ຖະໜົນເຈົ້າຟ້າງຸ່ມແຄມຂອງ ນັບແຕ່ສາມແຍກປາກປ່າສັກ ຫາອະນຸສາວະລີເຈົ້າອະນຸວົງ ແລະ ຖະໜົນເຈົ້າຟ້າງຸ່ມ ນັບແຕ່ສາມແຍກປາກປ່າສັກ ຫາສີ່ແຍກວັດອິນແປງ ລົງໄປຫາສີ່ແຍກໄຟອຳນາດໂຮງໝໍມະໂຫສົດ ເພື່ອຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025. ດັ່ງນັ້ນ ຈຶ່ງແຈ້ງມາເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການໃຫ້ໄດ້ຮັບຜົນດີດ້ວຍ.